ຈານຊິພາພວກນ້ອງໄປແກ້ຝຶກຫັດກ່ຽວກັບການສອບເສັງທ້າຍປີຂອງ ມ.7 ຢູ່ໃນນີ້ຈະເປັນຂໍ້ທີ 5 ອັນນີ້ເປັນຫົວບົດສອບເສັງປີ 2019 ສະແດງວ່າຢູ່ໃນນີ້ເປັນຂໍ້ທີ 5 ນີ້ເປັນມາຕິດເນາະ ເປັນມາຕິດ ແລ້ວບາດນີ້ຢູ່ໃນນີ້ຈະມີສຳປະສິດຂອງ A ນີ້ຈະມີທັງໝົດຢູ່ນີ້ແມ່ນຕົວເລກໝົດ ແຕ່ຢູ່ນີ້ຊອກເປັນຄ່າຂອງ A A ເຮົາບໍ່ຮູ້ ສະແດງວ່າເດເຕີມິນັນຂອງ A ໃຫຍ່ນີ້ຈະເທົ່າກັບ 3 ແລ້ວຄ່າຂອງ A ນີ້ຈະມີເທົ່າກັບຂໍ້ໃດ? ຄຳຕອບຄື ກ 5 ຂ 7 ກ ຂ 9 ຂ ງ 11. ບາດນີ້ຊິພາພວກນ້ອງໄປເບິ່ງວິທີການແກ້ ແລ້ວກໍອະທິບາຍໃຫ້ລະອຽດເລີຍເນາະ. ວິທີການແກ້ຢູ່ໃນນີ້ຈະເປັນເດເຕີມິນັນຂອງຕົວນີ້ ເຮົາໄປຕາມສູດຂອງມັນເນາະ ເສັ້ນໜຶ່ງຈອມຕົວນີ້ຄູນໃຫ້ ຄູນກັນ ແລ້ວກໍມາລົບໃຫ້ເສັ້ນໜຶ່ງຈອມຂອງຕົວນີ້ ສະແດງວ່າ 1 ຄູນໃຫ້ 3 1 ຄູນ 3 ແລ້ວກໍຄູນໃຫ້ A ຄູນໃຫ້ A ນີ້ ບາດນີ້ມາລົບໃຫ້ 24 24 ນີ້ໄດ້ມາຈາກຢູ່ 3 ຄູນໃຫ້ 4 ນີ້ເປັນ 12 ແລ້ວກໍຄູນໃຫ້ 2 ນີ້ເປັນ 24 ເນາະ ໄດ້ມາຈາກຢູ່ 4 ຄູນ 3 ຄູນ 2 ເປັນ 24 ແລ້ວເປັນຫຍັງຈຶ່ງເປັນຄ່າລົບ? ຍ້ອນວ່າຕົວຢູ່ເທິງນີ້ລົງມານີ້ ແລ້ວກໍຕົວນີ້ຂຶ້ນໄປ ແລ້ວກໍເປັນຄ່າລົບຢູ່ບ່ອນວ່າເອົາລົບຂຶ້ນເທິງນະ ສະແດງວ່າເທົ່າກັບ 3A ລົບໃຫ້ 24 3A ນີ້ໄດ້ມາຈາກໃສ? 3A ນີ້ໄດ້ມາຈາກຢູ່ 1 ຄູນ 3 ເປັນ 3 3 ຄູນໃຫ້ A ເປັນ 3A ລົບ 24 ນີ້ຂຽນຄືເກົ່າ ສະແດງວ່າເດເຕີມິນັນຂອງ A ນີ້ຈະເທົ່າກັບ 3A ລົບ 24 ເນື່ອງຈາກວ່າເດເຕີມິນັນນີ້ຂອງ A ນີ້ຢູ່ໃນຄຳຖາມໃຫ້ມາເທົ່າກັບ 3 ຢູ່ນີ້ເນາະ ເທົ່າກັບ 3 ສະນັ້ນເອົາ 3 ນີ້ໄປແທນໃສ່ບ່ອນທີ່ເປັນເດເຕີມິນັນນີ້ຂອງ A ນີ້ ເຮົາຈະໄດ້ຖອນອອກມາເປັນ 3A ລົບ 24 ເທົ່າກັບ 3 ອັນນີ້ເນາະ. ບາດນີ້ເວລານີ້ເຮົາກໍສາມາດຍ້າຍ 24 ນີ້ຂ້າມຟາກໄປເບື້ອງນີ້ກາຍເປັນບວກ ເພາະວ່າຢູ່ນີ້ເປັນຄ່າລົບ ຍ້າຍຂ້າມໄປນີ້ເປັນບວກ ສະແດງວ່າ 24 ບວກໃຫ້ 3 ເປັນ 27 ເຮົາຈຶ່ງຖອນໄດ້ A 3A ນີ້ເທົ່າກັບ 27 ເຮົາຖອນໄດ້ A ເທົ່າກັບ 9 ເນື່ອງຈາກວ່າ 27 ຫານໃຫ້ 3 ເທົ່າກັບ 9. ອັນນີ້ແມ່ນຄຳຕອບທີ່ຖືກຕ້ອງກໍຄືຂໍ້ ຂ ເນາະ. ອັນນີ້ແມ່ນທ້າຍປີມາເຮົາແກ້ອອກມາແບບນີ້ ແລ້ວກໍເຮົາຈະຮູ້ໄປໃໝ່ວ່າແມ່ນຂໍ້ໃດຂໍ້ຖືກ ແມ່ນສະແດງວ່າຂໍ້ ຂ ນີ້ເປັນຂໍ້ຖືກຕ້ອງທີ່ສຸດ.